ເອົາ ມຸມນີ້ແຫຼະເນາະ. ອັນນັ້ນຄືຊື້ໝູກະທະຂຶ້ນມາກິນ ອັນນັ້ນກິນເອງ ກິນເອງ. ໃກ້ລະ ໃກ້ຊິເບິດລະ. ເອົາເພິ່ນເດ້ນ້ຳແຂງ ທີ່ເອົາກະທະເອົາ ວາງໃສ່ກະທະແນວມັນຈະບໍ່ເປື້ອນ. ກິນແລ້ວ ກິນແລ້ວມັນສຸກເນາະ ມີເຂົ້າໄປ ແລ້ວຄົນກິນໝູກະທະນຳກັນ. ໄປແລ້ວເຂົ້າໜຽວ. ກິນບໍ່? ຫຶ? ເຮັດແນວໃໝ່ລະ ມາທຸກຄົນ ມາກິນນຳກັນເດີທຸກຄົນ. ຕອນແລກວ່າຊິປຸ້ນບໍ່ຖືກ ຈົບລົງກັບໝູກະທະ. ໂອ້ ນົກໂປ ກະໜຶ່ງ ສອງ ສາມ ບໍ່ເຫັນໜ້າເຫັນຕາ ກະຢ້ານບໍ່ໄດ້ກິນ ເອົາ ໜຶ່ງ ສອງ ສາມ ໄດ້ບໍ່? ກິນເລີຍເນາະທຸກຄົນເນາະ.